ຂໍຈະເລີນພອນເຮົາທ່ານທັງຫຼາຍ, ມື້ນີ້ພົບກັບຫົວຂໍ້ທຳທີ່ມີຊື່ວ່າ ອັບພະຍາປັດສັງ ສຸຂັງ ໂລເກ, ຄວາມບໍ່ບຽດບຽນເປັນສຸກໃນໂລກ, Not Avoidance Being Peace. ຫາກໂລກນີ້ຖືງາມດ້ວຍຄວາມຮັກ, ໂລກກໍຮູ້ຈັກຖືງາມດ້ວຍຄວາມຫວັງ. ຫາກໂລກນີ້ຖືງາມດ້ວຍຄວາມຊັງ, ໂລກກໍຈະພັງດ້ວຍຄວາມບໍ່ດີ. ເຊິ່ງມີຄວາມໝາຍວ່າ ທຳທັງຫຼາຍມີໃຈເປັນຫົວໜ້າ, ມີໃຈເປັນໃຫຍ່, ສຳເລັດແລ້ວຍ່ອມໃຈ. ຖ້າບຸກຄົນມີໃຈຊົ່ວແລ້ວ, ພວມເວົ້າຢູ່ກໍຕາມ, ພວມເຮັດແລ້ວກໍຊ່າງ, ຄວາມທຸກນັ້ນຍ່ອມຕາມນຳບຸກຄົນນັ້ນໄປ. ດາບດຳຕິງກວຽນ ແລ່ນລຽງນຳຮອຍງົວ, ຕົວແກ່ກຽນໄປຢູ່ຊັ້ນນັ້ນ. ອາດຕະມາຈະຂໍຍົກຫົວຂໍ້ທຳສີ່ປະການໃນການດຳລົງຊີວິດ. ປະການທີໜຶ່ງ, ຈົ່ງພູມໃຈໃນຕົວເອງ ແລະ ຢ່າລົດຄຸນຄ່າໃນຕົວເອງ ພຽງເພາະຄຳເວົ້າຂອງຜູ້ອື່ນ, ເພາະວ່າກ່ອນຈະຜ່ານຄວາມຍາກລຳບາກໃນຊີວິດມາປານນີ້, ເຮົາຮູ້ບໍ່ວ່າມັນບໍ່ງ່າຍເລີຍ. ປະການທີສອງ, ຕັດສິນໃຈໃຫ້ໜ້ອຍລົງ. ຂໍໃຫ້ຈື່ໄວ້ວ່າ ກ່ອນຈະຕັດສິນໃຈຕໍ່ໃຜ, ຂໍຈົ່ງຢ່າລືມຫາຍໃຈເຂົ້າເລິກໆ, ຫາຍໃຈອອກເລິກໆ, ຫາຍໃຈອອກເລິກໆ ແລະ ຄິດດີໆກ່ອນສະເໝີ. ເພາະວ່າບາງຄັ້ງທີ່ພວກເຂົາຕ້ອງການ ກໍພຽງແຕ່ຄວາມເມດຕາເທົ່ານັ້ນ. ປະການທີສາມ, ບໍ່ວ່າຈະໄປທີ່ໃດ, ຊີວິດເປັນສິ່ງທີ່ສວຍງາມ. ຊີວິດກໍຄືລະດູການທີ່ຜ່ານໄປ, ມັນຈະເຂົ້າມາ ແລະ ຜ່ານໄປ. ແມ່ນຫຍັງກໍຕາມທີ່ເກີດຂຶ້ນ, ຈະດີທີ່ສຸດຄືເຮົາເພີດເພີນ ແລະ ເຂົ້າໃຈກັບລະດູການທີ່ປ່ຽນແປງໄປ. ປະການສຸດທ້າຍ, ເວລາພົບບັນຫາ, ຂໍໃຫ້ຈື່ໄວ້ວ່າ ບັນຫາບໍ່ໄດ້ທຳຮ້າຍເຮົາ, ແຕ່ບັນຫາມາເພື່ອໃຫ້ເຮົາເຂັ້ມແຂງຂຶ້ນ. ຂໍຈະເລີນພອນ.